ມືອງ ຊື້ໄດ້ຂາຍໝານ ເດີນທາງຕະຫຼອດປອດໄພເນາະ. ຫາສິ່ງໃດໃຫ້ສົມຄວາມມຸ່ງມາດປາດຖະໜາ ເອົາໂອນະສຸຂະພະລະ ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ພີ່ນ້ອງເອີຍ ໂທ້ ກະວ່າຊິຊວນກັນລົງໄປໃນເມືອງພີ່ນ້ອງເອີຍເນາະ ລົງໄປສະຫວັນກ່ອນມື້ນີ້ ທາງນ້ອງຫຼ້າເນາະ ໄປກັບທາງພໍ່ເພິ່ນພີ່ນ້ອງເອີຍ ກະຄືໄປວຽກໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໄປອັນ ອີ່ຫຍັງພີ່ນ້ອງເອີຍເນາະ ດຽວໄປຖາມທາງພໍ່ກ່ອນ ນ້ອງຫຼ້າກໍໄດ້ ເອົາ ຈັ່ງໃດກໍໄດ້ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເນາະ ພົບພໍ້ກັບທາງນ້ອງຫຼ້າອີກເດີ ຊ່າງນະ ຫຼິ້ນຕູ້ລະບາດນີ້ ກະຊິຊວນກັນລົງໄປອັນວັດພີ່ນ້ອງເນາະ ໄປວັດທາດອີຫັງພີ່ນ້ອງເອີຍ ໄປກັບພໍ່ເພິ່ນ ດຽວນ້ອງຫຼ້າຊິໄປຖາມອັນທາງພໍ່ກ່ອນພີ່ນ້ອງເອີຍ. ພາກັນຫຼິ້ນຕູ້ບາດນີ້ ໂທ້ ປິດໄວ້ ປິດໄວ້. Bluetooth mode. ລອງຕູ້ ອະ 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 ຄົນປະສົບຄຸນກະທຳ ຄຸນປະສານພະເຈົ້າ ເປັນທີ່ເປັນຂອງເຮົາ ທົດລອງເພື່ອເຂົາແມ່ນເນາະ ຊອກນະ ຊອກໄວ້ເວລາບຸນເດ້ ເວລາໃຫ້ພອນນະ. ພໍ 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 ໄດ້ແບັດຕູ້ເພິ່ນຊິເບິດ ເພິ່ນຊິໄປວຽກ. ເອົາ ສະບາຍດີທາງພໍ່. ໂດຍ ສະບາຍດີ. ມື້ນີ້ກະຊິຊວນກັນໄປອັນທາງໃດພໍ່? ພະທາດອີຫັງ. ພະທາດອີຫັງບໍ? ພະທາດອີຫັງ ເພາະວ່າໄປຫາອັນນັ້ນ ມີແມ່ FC ຜູ້ໜຶ່ງໂທມາໃຫ້ໄປບະໃຫ້. ໂດຍ. ແມ່ຊື່ວ່າແມ່ພັນປະເສີດ. ອໍ ຢູ່ທາງປະເທດອອສເຕຣເລຍແຫຼະ ຊ່ວຍບະ ໂດຍ ບະໃຫ້ເພິ່ນໄປຫາຍເຈັບຫາຍປ່ວຍ. ໂດຍ. ຫາຍໂລກພະຍາດໂລຄາໃຫ້ມັນຫາຍ ຫາຍຖ້າ ຢູ່ຊ່ວງມັນເຊົາແລ້ວເພິ່ນຈະມາແກ້ ແກ້ ວ່າປາສາດເຜິ້ງ ສ້າງປາສາດເຜິ້ງໃຫ້ ເພິ່ນແກ້ອັນເຮັດປາສາດເຜິ້ງໃຫ້ເນາະ. ໂດຍ. ຊິລົງໄປບະໃຫ້ຫາຍເຈັບຫາຍປ່ວຍແຫຼະເນາະ. ໂດຍ ໂດຍ. ພີ່ນ້ອງເອີຍ ກໍຄືທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຝາກມາໃຫ້ທາງນ້ອງຫຼ້າກັບພໍ່ເພິ່ນລົງໄປບະໃຫ້ ກະຊິລົງໄປໃຫ້ພີ່ນ້ອງເອີຍເນາະ ມື້ນີ້ແຫຼະ. ໄປ ຈັ່ງໃດກໍໄດ້ ດຽວພຸ້ນແຫຼະ ຂໍອະນຸຍາດຂັບລົດຂັບລາງກ່ອນພີ່ນ້ອງເອີຍ ໄປພົບພໍ້ກັນພຸ້ນເນາະ ຢູ່ວັດພຸ້ນແຫຼະເນາະ. ລົງໄປກໍຊິໄກເຕີບຢູ່ແຫຼະເນາະ ຈາກເຮືອນຈາກບ້ານເຮົາຈັກຫຼັກ ລົງໄປຮອດອັນ ປະມານ 40 ຫຼັກ. 40 ຫຼັກ. ໂດຍ. 40 ຫຼັກພີ່ນ້ອງເອີຍເນາະ ຖືວ່າໄກພໍສົມຄວນຢູ່. ໄປ ຈັ່ງໃດກໍໄດ້ ເດີນທາງນີ້ພີ່ນ້ອງ ເດີນທາງແຕ່ເຊົ້າແດ່ເນາະ. ໂດຍ. ຕອນນີ້ 8 ໂມງພີ່ນ້ອງເອີຍ 16 ນາທີ ໄປຮອດພຸ້ນຈັກຊິແມ່ນຈັກນາທີເນາະ. ໄປ ໂອເຄ ໂອເຄ ຈັກຊິແມ່ນຈັກໂມງ. ເຫັນນ້ອງຫຼານແລ່ນໄວກະຮອດແຕ່ເຊົ້າ. ໂອ້ ຈັ່ງວ່າແຫຼະເນາະ ລົດຫຼາຍກໍຄືເກົ່າແຫຼະພີ່ນ້ອງເອີຍ ທາງສະຫວັນຈະ ໄປ ໄປ ໂອເຄ ບັດນີ້. ມາຮອດວັດພະທາດແລ້ວພີ່ນ້ອງເອີຍ ອີຫັງ ຊົ່ວໂມງເຄິ່ງເນາະ ບໍ່ແມ່ນຊົ່ວໂມງ ຊົ່ວໂມງເຄິ່ງແມ່ນແຫຼະເນາະ. ຮອດ 9 ໂມງ 9 ໂມງເຄິ່ງແລ້ວນີ້ ເຮົາມາກໍ 8 ໂມງ 10 ປາຍນາທີ ຖືວ່າດົນເຕີບ ມຶນເຕີບໜຶ່ງ. ໂອ້ ຊິວ ມາແວ່ຊື້ດອກໄມ້ກ່ອນ. ບອກວ່າ ບໍ່ກິນແບບນີ້. ມາແວ່ເອົາດອກໄມ້ກ່ອນ. ດຽວຍ່າງກັບອີກແລ້ວພີ່ນ້ອງເອີຍ ລືມກາແຟໃນລົດ ຊື້ດອກໄມ້ແລ້ວ ເອົາກາແຟກ່ອນ ລືມກາແຟ. ຢືດເສັ້ນຢືດເສັ້ນໂທນີ້ ທາງພໍ່ຮອດລືມ ຈັກໜ້ອຍລາວໄປມາຢູ່ ບ້ານນອກເຂົ້າເມືອງເນາະ ອັນນີ້ບ້ານນອກເຂົ້າເມືອງ ອຸກໂລດ. ເປັນຕາອຸກໂລດດຽວນີ້. ລົດບໍ່ຈອດບ່ອນໜຶ່ງ ຕົວເອງບໍ່ຈອດບ່ອນໜຶ່ງ ລົດກໍໄດ້ ເຂົາຊິຍ່າງ ບ້ານນອກເຂົ້າເມືອງ. ໂອ້ ກໍຊິຈອດຢູ່ພີ້ ມັນປອດໄພເດ້. ມັນບໍ່ມີຜູ້ຈອດນຳ. ປອດໄພກໍຍ່າງ. ຍ່າງ. ເອີ ມັນປອດໄພຈອດອື່ນກໍມັນແປນໂພດ. ບໍ່ໄດ້ເຂົ້າມາແຕ່ດົນພີ່ນ້ອງເອີຍ ແປກຫູແປກຕາຫຼາຍເຕີບເນາະ. ໂອ້ ກະຊິເຂົ້າຂຽນອັນນີ້ກ່ອນພີ່ນ້ອງເນາະ ເຂົ້າຂຽນບະໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ ແລ້ວກະເຂົ້າກາບທີດຽວເລີຍເນາະ. ເຄີຍເຂົ້າປະຕູນີ້ ຕ້ອງຍ່າງເຂົ້າຄືເກົ່າ ປະຕູນີ້. ບໍ່ໄດ້ມາແຕ່ດົນລະພີ່ນ້ອງເອີຍ ຕອນບຸນຕອນສິນກະມີພາລະໃນຄອບຄົວຫຼາຍຢ່າງເນາະ ເລີຍບໍ່ໄດ້ມາຊ້ຳ. ນ້ອງຫຼ້າກໍໄດ້ ຕອນບຸນເພິ່ນຈັດໃຫຍ່ປີນີ້ບໍ່ໄດ້ມາພີ່ນ້ອງ ໂອ້ຍ ພາດແຮງ ມີພາລະໃນຄອບຄົວເຕັມຢູ່ ເລີຍບໍ່ໄດ້ມາ. ເອົາ ຈັ່ງໃດກໍຕ້ອງໄດ້ມາມື້ນີ້. ຂໍຄວາມກະລຸນາເນາະ ບັນດາອອກຕົນຍາດໂຍມຍາດຕິພີ່ນ້ອງຂອງພວກເຮົາ. ລາວວ່າຂ້ອຍຂໍແຮງຂະໜາດແລ້ວ ລາວວ່າ ໄປຕັດມາ 10,000. ໃສ່ເທົ່າໃດ? ບູຊາ 10,000. ແລ້ວກໍໃສ່ບໍ່? ໃສ່ 100,000 ບໍ່? ແລ້ວເນາະ ຂອງເຮົາເນາະ. ນີ້ຂຽນເອງບໍ່ ຫຼືເພິ່ນຂຽນໃຫ້? ຂຽນເອງບໍ່? ຮະ? ຂຽນເອງບໍ່? ຂຽນໂລດແຫຼະ. ເຈົ້າຊິວ່າແນວໃດ? ວ່າຢູ່ ແຕ່ວ່າຢູ່ຫັ້ນບໍ່? ຂຽນ ຂຽນໂລດ ຂຽນຊື່ ຂຽນຊື່ ຂຽນ ເຈົ້າຊິວ່າຫຍັງ ເຈົ້າຂຽນແຕ່ຫັ້ນ ຂຽນຊື່ ຂຽນບ້ານ ຂຽນເມືອງ ບໍ່ ອັນນັ້ນນະ ຂຽນແຕ່ຫັ້ນເດ້ ເຮັດ ຂຽນແນວໃດ? ຮະ? ຂຽນແນວໃດ? ຂຽນຊື່ເຈົ້າ ຂຽນບ້ານເຈົ້າ ຈະມາເຮັດຫຍັງ ຈະມາວ່າຫຍັງ? ຫຍັງ ຈະມາຂຽນໃສ່ ເຈົ້າຊື່ເທົ່ານັ້ນເທົ່ານີ້ ວ່າ ຂຶ້ນຕົ້ນຂຽນທຳອິດນັ້ນນະ. ເອີ ຂຽນໂລດ ຂຽນ ຂຽນແບບໃດ? ຂຽນຊື່ເຈົ້າ ຈະມາວ່າ ຂຽນຊື່ອັນນັ້ນເດ້ແມ່ ເຈົ້າບາໃຫ້ທາງຜູ້ໃຫຍ່ເພິ່ນກໍຂຽນ ຂຽນລອບແລກ ຍັງເຈົ້າຊິໃສ່ຜູ້ປ້າ. ເອີ ຂຽນສາທຸ ສາທຸ ກໍສາທຸ ກໍຂຽນລົງມາ. ບໍ່ວ່າຜູ້ຂ້າ ຂ້ານ້ອຍ ຂ້ານ້ອຍ. ເອີ ຜູ້ຂ້ານະມັນແຂງ ວ່ານັ້ນ ເອີ ຈຶ່ງຖາມ ຂ້ານ້ອຍ. ເອີ ຜູ້ຂ້າລະຄືຜູ້ຂ້າວະ. ເຮົາຄັນວ່າແຕ່ເຫິງນີ້ແຫຼະ ເພິ່ນໄປແລ້ວ ນີ້ຈະໄປເຮັດງານ ເຮັດງານ. ຂຽນຕົວນ້ອຍ ຂຽນຕົວໃຫຍ່ແຫຼະ ຕົວນ້ອຍກໍໄດ້. ຫົວກໍນຸ່ງຫູກະຄິ້ວກໍບໍ່ຄິ້ວ ຫົວກໍບໍ່ຫົວ ຫູດັງບໍ່ຫູດັງ. ເຂົາບອກວ່າຂາດເລືອດ ແທງເລືອດບໍ່ມີ. ກະດຽວຈະມີແມ່ມັນຢູ່ພຸ້ນ ພໍ່ມັນຢູ່ພຸ້ນເດ້. ເຂົາຈະເບິ່ງບັດນີ້ລະ ຍາກໂທບອກ ຂຽນໃສ່ໂລດ ຂຽນໃຫ້ມັນແຈ້ງໆ ອ່ານ ເພິ່ນອ່ານ ຈະເຮົາຢາກໄດ້ ມັນຈະເບິ່ງບໍ່ ອ່ານເພິ່ນຈະບໍ່ຂ້ອງບໍ່ຄາເນາະ. ທາງພໍ່ກຳລັງຂຽນຢູ່ພີ່ນ້ອງ ຂຽນເອງ. ເປັນເພິ່ນເມືອມາ ເພິ່ນເອົາໄປເອົານ້ຳມາເຂົ້າ ນ້ຳມາເຂົ້າ ມັນເຄີຍເປັນວິນເດ້ ເຂົາຢູ່ນອນ ເຂົາ ຂຽນບະໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ. ທີແລກກໍຂຽນຊື່ພໍ່ ແລ້ວກໍຂຽນໃຫ້ທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງແມ່ເພິ່ນ. ຂຽນຊື່ແລ້ວກໍມາບະໃຫ້ແກ່. ເອີ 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 ເຈົ້າວ່າເປັນຊັ້ນ. ຖ້າຟັງຕອນມັນອ່ານພຸ້ນແຫຼະພີ່ນ້ອງ ກໍຂຽນໃສ່ຕົວມັນດີນັ້ນແຫຼະ. ສົມມຸດວ່າມັນກໍຖືວ່າ ເພິ່ນ ອາຈານເພິ່ນອ່ານໃຫ້ເນາະ ຖ້າເຮົາຂຽນບໍ່ຖືກນະ ເພິ່ນກໍອ່ານຕໍ່ແຕ່ວ່າເນາະ. ເອີ ອ່ານຕໍ່ ເພິ່ນກໍອ່ານຕາມເຈົ້າຂຽນ. ເອີ ເຮົາຂຽນແລ້ວເພິ່ນກໍອ່ານຕາມນັ້ນແຫຼະ. ແກ້ແລ້ວໄປເຄີຍຢູ່ທາດຝົນ ເພິ່ນກໍແກ້ໃຫ້ເຮົາ ເຮົາຂຽນບໍ່ຖືກ ຖືກຕາມຮີດຄອງຫັ້ນນະ ເພິ່ນກໍແກ້ໃຫ້. ຫາໃຜລະ ຫາໃຜລະ? ເພິ່ນເອົາລາວມານັ່ງຢູ່ໃນທາດ ຄັນຈະປ່ອນລົງຕູ້ບໍ່? ເງິນນະ ຍັງ ຍັງບໍ່? ເງິນ ເງິນຄ່າຂັນເດ້ ເງິນຄ່າຂັນເດ້. ເອີ ເອົາ ຄືໄປອອກໄປເອົາ. ຕອນແລກກໍບໍ່ ມາແລ້ວທຸກຄົນ. ສາທຸ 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 ຂໍນິມົນພະປະທານ ເມືອງສີໄດ້ຂາຍມາເດີນທາງຕະຫຼອດໄປເນາະ ມາສິ່ງໃດໃຫ້ສົມຄວາມມຸ່ງມາດປາດຖະໜາ ອະນຸໂມທະນາສຸຂະພະລະ ແລະ ລູກຫຼານ ເພິ່ນຍາດໂຍມເຮົາເນາະ ມີທ່ານໃດມາຊ່ວຍເຫຼືອໃນຍາມເພິ່ນປ່ວຍ ຂໍຄວາມກະລຸນາເນາະ ຮັກສາຮັກສາມາທາງດ້ານຜູ້ຂ້າ ປະຊາສຳພັນ ໂລກຂ່າວຢູ່ທີ່ເດີເນາະ. ຂໍໃຫ້ເຫື່ອແຮງແຂງກ້າ ແລະລູກຫຼານໃຫ້ຊ່ວງໃຫ້ເຊົາ ຈາກການເຈັບການເປັນຂອງລູກຂອງຫຼານນີ້ແຫຼະ ເປັນພະຍາດພະເຍົາອັນໃດ ໃນເນື້ອໃນກາຍໃນຈິດໃນໃຈ ກໍຂໍເພິ່ງບຸນເພິ່ງຄຸນບາລະມີພໍ່ພະທາດນີ້ແຫຼະ ຈົ່ງໄດ້ໄປຊົດໄປຊ່ວຍ ກຳຈັດປັດເປົ່າອອກໃຫ້ລູກໃຫ້ຫຼານ ແລະຕື່ມເຫື່ອຕື່ມແຮງໃຫ້ລູກໃຫ້ຫຼານ ໃຫ້ດີວັນດີຄືນ ໃນການເຮັດການຄົວຂອງແພດຂອງໝໍ ໃຫ້ສະດວກສະບາຍ ແລະລູກຫຼານໃຫ້ລ່ວງໃຫ້ຫາຍ ຈາກໂລກໄພໄຂ້ເຈັບທັງຫຼາຍທັງປວງ ແລ້ວຂໍໃຫ້ເພິ່ນ ຂໍໃຫ້ພໍ່ຊົດພໍ່ຊ່ວຍ ໄປເບິ່ງໄປແຍງໃຫ້ລູກໃຫ້ຫຼານດີ ຂໍບຸນຄຸນບາລະມີພໍ່ຊ່ວຍຊູເບິ່ງແຍງໃຫ້ລູກໃຫ້ຫຼານນີ້ແລ້ວ ໃຫ້ຄອບຄົວຢູ່ດີມີແຮງ ມີໂຊກມີໄຊ ເຮັດງານຫາເງິນຫາຄຳ ຫາໄດ້ເສດຖານະຄອນຫຼວງວຽງຈັນ ເປັນປັດໄຈ ຂໍບຸນຂໍຄຸນ 10 ພັນກີບ ສາທຸ ສາທຸ ຫຼານ ຂໍນິມົນພໍ່ຈົ່ງໄດ້ຮອງຮັບຮັບເອົາ ສາທຸ ສາທຸ ແລ້ວຂໍອອກແລ້ວ ແລະລູກຫຼານໄດ້ມາຮ້ອງຂໍຍ້ອງເດີ ຂໍຝາກຂໍຫວານ ຫຼານແມ່ອອກ ກັບບ້ານກັບຊ່ອງ ແລະໄດ້ມີສັດທາເນາະ ມາບໍລິຈາກເຄື່ອງ ສ່ວນທີ່ທອນເຂົ້າໃນວັດວາ ຂອງພວກເຮົາ ຂໍຄວາມກະລຸນາເດີ ຂໍຍໍມືຂໍບາ ຂໍບານເປັນບຸນຄຸນບາລະມີມີແສງ ຂອງອົງພໍ່ພະບໍລົມພະທາດເຈົ້ານີ້ແຫຼະ ຜູ້ມີລິດແສງກ້າ ເປັນດວງເປັນໃສ ຈົ່ງໄປນຳຄຳຄອຍແຍງຈັດປັດເປົ່າ ໃຫ້ລູກຫຼານປິ່ນປົວໃຫ້ຖືກບ້ານຖືກຊານີ້ແຫຼະ ລູກຫຼານເຈັບໃນສອນອອກ ເຈັບນອກສອນເສຍ ທີ່ຍັງໄດ້ເຮັດໄດ້ທຳດີ ຂໍໃຫ້ຊ່ວງໃຫ້ເຊົາ ແລະລູກຫຼານໃຫ້ປະສົບພໍສວຍ ປັດເປົ່າພະຍາດພະເຍົາໃຫ້ລູກໃຫ້ຫຼານ ໃຫ້ດີໃຫ້ເຊົາ ໃຫ້ເຫື່ອແຮງແຂງກ້າຄືນມາຄືເກົ່າຄືເດີມ ແລະລູກຫຼານ ຂໍບຸນຂໍຄຸນຂໍລິດຂໍແສງ ກໍໄດ້ມີທ່ານສົມຈິດ ສຸພັນເນາະ ເດີນທາງມາຈາກນະຄອນຫຼວງວຽງຈັນເຮົາ ກໍມີນ້ຳໃຈຢູ່ 50 ພັນກີບ ສາທຸເນາະ ນີ້ກໍທຳການນະມັດສະການກັນນະຄັບເນາະ ຂໍຂອບອົກຂອບໃຈ ຂອບຄຸນຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໄດ້ຂາຍມາເດີນທາງຕະຫຼອດປອດໄພ ປາດຖະໜາສິ່ງໃດ. ເອົາ ພີ່ນ້ອງເນາະ ບັດນີ້ ໂທ້ ອອກມາແຕ່ວັດບັດນີ້ເນາະ ຕຽມຊິເມືອໄດ໋ເນາະ ພີ່ນ້ອງເອີຍ ກັບເມືອທຳພາລະກິດເຮົາຕໍ່. ອັນນີ້ກໍມາບະ ຫຼືວ່າມາກາບມາໄຫວ້ເພິ່ນແລ້ວ ພີ່ນ້ອງເອີຍເນາະ. ເຮົາກໍມາບະໃຫ້ຕັກກັບທາງແມ່ຫຍັງ? ແມ່ສີປະເສີດ. ແມ່ສີປະເສີດບໍ່? ໂດຍ. ແມ່ນວ່າສີປະເສີດ ສີປະເສີດບໍ່? ສີປະເສີດ. ຄັກແນ່ແລ້ວເນາະ ແມ່ພັນສີປະເສີດ. ແມ່ພັນສີປະເສີດ ພີ່ນ້ອງເອີຍເນາະ. ເພິ່ນເຈັບໄຂ້ໄດ້ປ່ວຍ ເພິ່ນໃຫ້ທາງນ້ອງຫຼ້າກັບທາງພໍ່ມາບະໃຫ້ ເພາະວ່າເພິ່ນກໍຢູ່ໄກເນາະ ຢູ່ທາງຕ່າງປະເທດ. ເປັນໝູ່ທາງແມ່ອ້ອຍບໍ່? ໂດຍ ເປັນຍາດຕິພີ່ນ້ອງທາງແມ່ອ້ອຍ. ອໍ ທາງນີ້ເລີຍມາຮອດມາເຖິງແລ້ວພີ່ນ້ອງເນາະ. ບະອີ່ຫຍັງກໍລຽບຮ້ອຍແລ້ວພີ່ນ້ອງເອີຍເນາະ. ນ້ອງຫຼ້າກໍຂັ້ນຕອນຖ່າຍແດ່ ບໍ່ໄດ້ຖ່າຍແດ່ ຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ເພາະວ່ານີ້ກໍບໍ່ມີຄົນຈັບກ້ອງໃຫ້ເນາະ ອີກຢ່າງກໍມາວັດມາວາ ນ້ອງຫຼ້າກໍເທົ່າທີ່ຖ່າຍໄດ້ພີ່ນ້ອງເອີຍ ຕົວຖ່າຍໄດ້ນ້ອງຫຼ້າກໍຖ່າຍເນາະ. ອີກຢ່າງກໍນ້ອງຫຼ້າກໍມາກໍຕ້ອງໄດ້ນົບມືກາບໄຫວ້ເພິ່ນ ກໍປະກ້ອງແດ່ແຫຼະເນາະ ໃຜຊິຈັບແຕ່ກ້ອງ ບໍ່ມີຄົນຈັບກ້ອງໃຫ້ເດ້. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ກໍໄດ້ເນາະ ຊິຂໍຕົວໄປກ່ອນພີ່ນ້ອງ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍ.